ຄົນເຊື່ອຄືກັນບໍ່? ຜູ້ຍິງທີ່ອຸ້ມລູກນ້ອຍຄອຍຜົວຢູ່ໜ້າຖ້ຳຄົນນີ້ ແລະກະໄດ້ຢືນໃນປາກທາງ ເບິ່ງເຈົ້າໜ້າທີ່ໄທເພິ່ນກັບບ້ານ ເບິ່ງເຈົ້າໜ້າທີ່ເພິ່ນເມືອບ້ານທຸກຄົນ. ໃຈຂອງລາວນີ້ ຈັກຊິຂໍຫຍັງແລ້ວຈາກເຈົ້າໜ້າທີ່ໄທ ເພາະວ່າລາວນີ້ຂາດເສົາຫຼັກໄປ ຂາດຜົວລາວໄປຢູ່ໃນຖ້ຳ ບໍ່ສາມາດທີ່ອອກມາໄດ້. ຄວາມຮູ້ສຶກຂອງລາວກໍຄືວ່າ ຖ້າຫາກວ່າເຈົ້າໜ້າທີ່ໄທເພິ່ນກັບບ້ານ ແລ້ວຜົວຂ້ອຍຢູ່ໃນຖ້ຳ ຈະມີໂອກາດອອກມາໄດ້ບໍ່? ຈະມີໂອກາດອອກມາຫາລູກ ອອກມາຫາຄອບຄົວໄດ້ບໍ່? ໃນເມື່ອຜູ້ຍິງຄົນນີ້ ລາວມອບຫົວໃຈ ມອບຄວາມຫວັງໄວ້ກັບເຈົ້າໜ້າທີ່ກູ້ໄພທຸກໆຄົນ ທຸກໆນາຍ ຫຼາຍທີມງານ ກໍຄືວ່າຄວາມຫວັງຂອງລາວນະ ຄວາມຫວັງດຽວ ມອບກັບເຈົ້າໜ້າທີ່ໄວ້ ຕັ້ງຄວາມຫວັງໄວ້ກັບເຈົ້າໜ້າທີ່ໄວ້ ຝາກຄວາມຫວັງໄວ້ກັບເຈົ້າໜ້າທີ່ໄວ້ ລອດຫຼືບໍ່ລອດ ອອກມາໄດ້ຫຼືອອກມາບໍ່ໄດ້ ອັນນີ້ມັນຂຶ້ນຢູ່ກັບເຈົ້າໜ້າທີ່. ຄວາມຮູ້ສຶກຂອງຂ້ອຍນະ ຄວາມຮູ້ສຶກຂອງຂ້ອຍ ຖ້າຂ້ອຍເປັນລາວຫັ້ນນະ ຖ້າຂ້ອຍເປັນໂຕລາວນະ ຂ້ອຍກໍພໍຈະເຂົ້າໃຈຫັ້ນນະທຸກຄົນວ່າ ຖ້າຫາກວ່າຄົນທີ່ເຂົາຊ່ອຍເຮົາແລ້ວ ເຂົາຈົບພາລະກິດ ເຂົາເມືອບ້ານ ເຂົາຖອຍຫຼັງແລ້ວ ແລ້ວຜົວຂ້ອຍເດທີ່ຢູ່ໃນຖ້ຳ ຊິເຮັດຈັ່ງໃດ? ຜູ້ໃດຈະມາຊ່ອຍເຫຼືອບາດນີ້? ອັນນີ້ຄືຄວາມຮູ້ສຶກຂອງຜູ້ຍິງຄົນໜຶ່ງ ອຸ້ມລູກນ້ອຍຄອຍຜົວຢູ່ໜ້າຖ້ຳທຸກຄົນ ມີແຕ່ນ້ຳຕາ. ຂ້ອຍຟັງແລະຂ້ອຍເບິ່ງແລະຂ້ອຍກະຮູ້ສຶກສົງສານແຮງນະທຸກຄົນນະ. ຄວາມຮູ້ສຶກຂອງລາວກໍຄືວ່າ ທີ່ວ່າລາວເວົ້າບໍ່ໄດ້ກໍຄືວ່າ ລາວກໍເຂົ້າໃຈ ອີກຢ່າງໜຶ່ງລາວກໍຕ້ອງເຂົ້າໃຈວ່າ ເຈົ້າໜ້າທີ່ເພິ່ນນີ້ຊ່ອຍເຫຼືອເຕັມທີ່ແລ້ວ ທຳທຸກວິທີທາງ ສຸດຄວາມສາມາດ. 2 ອາທິດເຕັມ ເຈົ້າໜ້າທີ່ໄທເພິ່ນຊ່ອຍເຫຼືອພີ່ນ້ອງລາວອອກຈາກຖ້ຳ ອອກມາໄດ້ຫ້າຄົນແບບປອດໄພ ແຕ່ວ່າຍັງອີກສອງຄົນທີ່ຍັງບໍ່ເຫັນ ສູນຫາຍໃນຖ້ຳ ບໍ່ມີວີ່ແວວວ່າອອກມາໄດ້ເລີຍໃນຕອນນີ້. ທາງຄອບຄົວກໍມີແຕ່ຝາກຄວາມຫວັງໄວ້ກັບເຈົ້າໜ້າທີ່. ພີ່ນ້ອງລອງຄິດເບິ່ງ ຖ້າຫາກວ່າເຈົ້າໜ້າທີ່ກູ້ໄພທາງປະເທດໄທນີ້ ທາງຕ່າງປະເທດນີ້ ເພິ່ນເດີນທາງກັບປະເທດເພິ່ນ ເພິ່ນບໍ່ສາມາດທີ່ຈະເຂົ້າໄປຊ່ອຍເຫຼືອໃນຖ້ຳນັ້ນໄດ້ອີກແລ້ວ. ຄິດເບິ່ງ ລອງເປັນຄວາມຮູ້ສຶກຂອງເຮົາອະ ຄວາມຫວັງຂອງເຮົາອະ ມັນໝົດແລ້ວ ມັນໝົດແລ້ວທຸກຄົນ ມັນໝົດແລ້ວ ກໍຄືວ່າສິ້ນຫວັງແລ້ວ ບໍ່ມີຄວາມໝາຍແລ້ວ ໃນເວລານັ້ນ ໃນຈຸດນັ້ນ ກໍຄືວ່າສະຫຼະສິດອະ ບໍ່ມີຫວັງຫຍັງແລ້ວ ໃນເມື່ອເຈົ້າໜ້າທີ່ຄົນເກັ່ງໆເພິ່ນນີ້ກັບບ້ານເພິ່ນໝົດແລ້ວ ແລ້ວຊິມີຜູ້ໃດຊິເຂົ້າມາຄົ້ນຫາບາດນີ້? ຜູ້ໃດຊິເຂົ້າໄປຊອກຫາຜົວຂອງລາວທີ່ຕິດຢູ່ໃນຖ້ຳ? ລາວຕ້ອງຄິດແບບນີ້ຢູ່ແລ້ວທຸກຄົນ ຄວາມຮູ້ສຶກຂອງຂ້ອຍຫັ້ນນະ ລະບຸນະທຸກຄົນ ຄວາມຮູ້ສຶກໂດຍທີ່ວ່າເຮົາເປັນຄົນຄືກັນ ມະນຸດຄືກັນ ມີໃຈຄືກັນຫັ້ນນະ ຖ້າຫາກວ່າເຮົາຂາດເສົາຫຼັກໄປ ແລ້ວຄວາມຫວັງຂອງເຮົານະ ຝາກໄວ້ກັບພີ່ກັບນ້ອງ ຝາກໄວ້ກັບຄົນໃນໝູ່ບ້ານ ຄົນໃນໝູ່ບ້ານຖອຍອອກມາ ບໍ່ສາມາດທີ່ຈະເຂົ້າໄປຊ່ອຍໄດ້ ສິ້ນຫວັງ ຄວາມຫວັງທີ່ເຮົາຝາກໄວ້ນະ ມັນພັງໝົດທຸກຄົນ ຈັກຊິຮ້ອງໄຫ້ ຈັກຊິເສຍໃຈ ຈັກຊິສົງສານລູກ. ຕໍ່ໄປນີ້ ຂ້ອຍຊິຢູ່ກັບໃຜ? ຢູ່ກັບລູກກັນສອງຄົນ ຂາດເສົາຫຼັກໄປ ໂດຍທີ່ວ່າບໍ່ຮູ້ມື້ບໍ່ຮູ້ວັນວ່າຊິກັບມາມື້ໃດ ຊິອອກມາໄດ້ມື້ໃດ. ປາຕິຫານມີຈິງແທ້ບໍ່? ສິ່ງສັກສິດມີຈິງແທ້ບໍ່? ຄືບໍ່ເປີດເສັ້ນທາງ ຄືບໍ່ເປີດທາງໃຫ້ສອງຄົນນັ້ນຍ່າງອອກມາຈາກຖ້ຳ? ອັນນີ້ຄືຄວາມຮູ້ສຶກ ຖ້າເປັນເຮົາກໍຄືກັນທຸກຄົນ ເຮົາຝາກຄວາມຫວັງໄວ້ກັບພີ່ກັບນ້ອງ ຝາກຄວາມຫວັງໄວ້ກັບຄົນໜຶ່ງ ເຈົ້າຊ່ອຍຂ້ອຍແດ່ເດີ ແລະຄົນໜຶ່ງເຂົາເຮັດສຸດຄວາມສາມາດແຫຼະ ເຂົາສຸດຄວາມສາມາດທີ່ເຂົາຊ່ອຍເຫຼືອແລ້ວ. ສ່ຽງເປັນສ່ຽງຕາຍໃນຖ້ຳ, ອົດຫຼັບອົດນອນ, ເຮັດງານທຸກເວລາ, ໝົດຄວາມສາມາດທີ່ເພິ່ນຊ່ອຍເຫຼືອໄດ້, ແບກກາຍແບກເງິນ, ຊ່ອຍທັງກາຍ, ຊ່ອຍທັງເງິນ, ຊ່ອຍທັງນ້ຳໃຈ. ສຸດທ້າຍ ພະຍາຍາມທີ່ຈະເຂົ້າໄປຊ່ອຍອອກມາຈາກຖ້ຳ, ກໍເຂົ້າໄປບໍ່ໄດ້ທຸກຄົນ. ອຸປະສັກ ດິນຖະຫຼົ່ມ, ຫີນຖະຫຼົ່ມ, ນ້ຳຖ້ວມ, ບໍ່ສາມາດທີ່ຈະເຂົ້າໄປຮອດຈຸດສອງຄົນນັ້ນຢືນຢູ່ໄດ້, ຢືນໄດ້, ອອກມາໄດ້. ຕອນນີ້ກໍຄືວ່າບໍ່ຮູ້ວີ່ແວວເລີຍວ່າຈະອອກມາໄດ້ຕອນໃດ. ມີແຕ່ນັ່ງຄອຍ, ລໍແລ້ວລໍອີກ, ເໝືອນກັບນິທານສະບັບໜຶ່ງທຸກຄົນ, ອຸ້ມລູກນ້ອຍຄອຍຜົວຢູ່ໜ້າຖ້ຳ. ອັນນີ້ກໍຄືກັນ, ຝາກຄວາມຫວັງໄວ້ກັບຫຼາຍໆຄົນ. ຜູ້ຍິງຄົນໜຶ່ງ, ໃນເມື່ອທຸກຄົນເຮັດພາລະກິດ, ທຸກຄົນເຮັດງານ, ທຸກຄົນສູ້, ທຸກຄົນລຸຍເຕັມທີ່ແລ້ວ, ບໍ່ສາມາດທີ່ຈະເຂົ້າໄປໄດ້. ຜູ້ຍິງຄົນນີ້ລາວກໍຕ້ອງເຂົ້າໃຈເນາະທຸກຄົນເນາະ. ຂ້ອຍຫວັງວ່າ ຂ້ອຍຄິດວ່າຜູ້ຍິງຄົນນີ້ລາວຕ້ອງເຂົ້າໃຈເຈົ້າໜ້າທີ່ນະທຸກຄົນ. ລາວຕ້ອງເຂົ້າໃຈເຈົ້າໜ້າທີ່, ເຈົ້າໜ້າທີ່ເພິ່ນກໍເມື່ອຍ, ເຈົ້າໜ້າທີ່ເພິ່ນກໍສ່ຽງ, ມີຄວາມສ່ຽງສູງ. ລາວຕ້ອງເຂົ້າໃຈທຸກຄົນ, ເພາະວ່າອ້າຍໆ ຫຼືວ່າພີ່ໆ ທຸກຄົນເນີ້ຍ ເຂົາເຂົ້າໄປຊ່ອຍເຫຼືອເຕັມທີ່ແລ້ວ, ໝົດຄວາມສາມາດແລ້ວ, ມັນບໍ່ສາມາດທີ່ຈະເຂົ້າໄປໄດ້. ລາວກໍຕ້ອງເຂົ້າໃຈທຸກຄົນ. ແຕ່ທຸກຄົນຮູ້ບໍ່, ຄົນເຮົານະ ມັນຂາດເສົາຫຼັກອະ ຕອນເຮົາຍັງເສຍໃຈຢູ່ອະ. ຫ້າຄົນອອກມາໄດ້, ຜົວຂ້ອຍເປັນຫຍັງຄືອອກມາບໍ່ໄດ້ຫັ້ນນະທຸກຄົນ. ແຕ່ລາວກໍບໍ່ໄດ້ໄປເວົ້າຜູ້ໃດດອກ, ລາວເວົ້າໃນໃຈຫັ້ນແຫຼະ, ລາວຄິດໃນໃຈຫັ້ນແຫຼະ. ຂອງຄົນເຮົາຄິດຮອດຜົວ, ຄິດຮອດຄອບຄົວເນາະທຸກຄົນເນາະ. ທຸກຢ່າງອະ ຍັງມີຄວາມຫວັງອະ, ລໍແລ້ວລໍອີກອະ, ນອນກາງຄືນກໍຕ້ອງກົ້ມກາບອະ, ສິ່ງສັກສິດອະ, ຝາກໄວ້ກັບຄວາມຫວັງ, ຝາກໄວ້ກັບພີ່ໆນ້ອງໆ, ຝາກໄວ້ກັບຫຼາຍໆຄົນ. ເຈົ້າຊ່ອຍຂ້ອຍແດ່ເດີ. ເຈົ້າໜ້າທີ່ເພິ່ນກໍຊ່ອຍເຕັມທີ່ອະທຸກຄົນ. ຜູ້ຍິງຄົນນີ້ລາວກໍຕ້ອງເຂົ້າໃຈຢູ່ແລ້ວເນາະທຸກຄົນເນາະ ວ່າເປັນຫຍັງເຮົາຈຶ່ງຊ່ອຍບໍ່ໄດ້. ການເດີນທາງ ຫຼືວ່າການເຂົ້າໄປເນີ້ຍ ມັນມີຄວາມສ່ຽງ ແລະ ນ້ຳນີ້ມັນຖ້ວມທຸກເວລາ, ນ້ຳໃນພູເຂົາ ແລະ ກໍບໍ່ຮູ້ອີກວ່າຢູ່ຈຸດໃດ, ເຂົ້າໄປເລິກສ່ຳໃດ ທຸກຄົນ. ມີແຕ່ສົ່ງກຳລັງໃຈໄປໃຫ້ທາງທີ່ຕິດຖ້ຳ, ຂໍໃຫ້ປອດໄພ. ຖ້າສັກສິດມີຈິງ, ປາຕິຫານມີຈິງ, ຂໍໃຫ້ສອງຄົນນັ້ນຍ່າງອອກມາຈາກຖ້ຳ. ກໍຄືວ່າຜູ້ຍິງຄົນໜຶ່ງເນາະທຸກຄົນເນາະ, ຄິດຮອດຜົວ, ຄິດຮອດຄົນໃນຄອບຄົວ, ມັນເປັນເລື່ອງປົກກະຕິ, ມັນກັບຈິດໃຈນີ້ບໍ່ສະຫງົບຢູ່ແລ້ວທຸກຄົນ, ຕ້ອງຄິດໄປທາງທີ່ ແລະ ລາວກໍຕ້ອງເຂົ້າໃຈເຈົ້າໜ້າທີ່ແຫຼະທຸກຄົນເນາະທຸກຄົນ. ທີ່ລາວຢືນຢູ່ຖ້າ, ລາວຢືນເບິ່ງເຈົ້າໜ້າທີ່ໄທເພິ່ນກັບບ້ານນີ້, ເພິ່ນບໍ່ຮູ້ຈັກວ່າເພິ່ນຈະຂໍຫຍັງແລ້ວຈາກເຈົ້າໜ້າທີ່. ຄວາມຮູ້ສຶກຂອງລາວກໍຄືວ່າ ເຈົ້າໜ້າທີ່ເພິ່ນຊ່ອຍຂ້ອຍເຕັມທີ່ແລ້ວ, ຄົ້ນຫາເຕັມທີ່ແລ້ວ, ແຕ່ບໍ່ສາມາດທີ່ຈະເຂົ້າໄປໃນຖ້ຳໄດ້. ລາວກໍຕ້ອງເຂົ້າໃຈທຸກຄົນ. ຄລິບນີ້ກໍຝາກເປັນກຳລັງໃຈໃຫ້ກັບຜູ້ຍິງຄົນນີ້ທີ່ອຸ້ມລູກນ້ອຍເນາະ, ຄອຍຜົວຢູ່ໜ້າຖ້ຳທຸກຄົນ. ແລ້ວກໍເປັນກຳລັງໃຈໃຫ້ເຈົ້າໜ້າທີ່ກູ້ໄພທຸກໆນາຍເນາະ, ເປັນກຳລັງໃຈໃຫ້. ຂອບຄຸນ ຂອບໃຈຫຼາຍໆ ທີ່ຍື່ນມືມາຊ່ອຍເຫຼືອພີ່ນ້ອງຄົນລາວ. ແລະກໍເປັນກຳລັງໃຈໃຫ້ສອງຄົນທີ່ຕິດຄ້າງໃນຖ້ຳ. ຂໍໃຫ້ສິ່ງສັກສິດເປີດທາງໃຫ້ອອກມາແບບປອດໄພ, ກອດລູກກອດເມຍ, ຢູ່ໃນຄອບຄົວອີກຄືເກົ່າ, ມີຊີວິດອີກຄືເກົ່າເນາະທຸກຄົນເນາະ, ຖ້າເປັນໄປໄດ້.